ສະບາຍດີນ້ອງໆນັກຮຽນໝົດທຸກຄົນ, ມື້ນີ້ເຮົາຈະມາຮຽນວິຊາພາສາລາວ ຫົວບົດການປະສົມພະຍັນຊະນະ ສະຫຼະແອມ. ສະຫຼະແອມເປັນສະຫຼະສຽງສັ້ນ ແລະ ຍັງມີມໍແມວເປັນຕົວສະກົດຄືເກົ່າເນາະ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ ຢ່າລືມໄລກ໌ ກົດແຊ ຫຼືວ່າກົດຕິດຕາມ ຄອມເມັນ ກໍໃຫ້ກຳລັງໃຈອາຈານແດ່ເດີ. ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນໃໝ່ກັນເລີຍ. ກໍ ແອມ ແກມ, ກໍ ແອມ ແກມ, ຂໍ ແອມ ແຂມ, ຂໍ ແອມ ແຂມ, ຄໍ ແອມ ແຄມ, ຄໍ ແອມ ແຄມ, ງໍ ແອມ ແງມ, ງໍ ແອມ ແງມ, ຈໍ ແອມ ແຈມ, ຈໍ ແອມ ແຈມ, ສໍ ແອມ ແສມ, ສໍ ແອມ ແສມ, ຊໍ ແອມ ແຊມ, ຊໍ ແອມ ແຊມ, ຍໍ ແອມ ແຍມ, ຍໍ ແອມ ແຍມ, ດໍ ແອມ ແດມ, ດໍ ແອມ ແດມ, ຕໍ ແອມ ແຕມ, ຕໍ ແອມ ແຕມ, ຖໍ ແອມ ແຖມ, ຖໍ ແອມ ແຖມ, ທໍ ແອມ ແທມ, ທໍ ແອມ ແທມ, ນໍ ແອມ ແນມ, ນໍ ແອມ ແນມ, ບໍ ແອມ ແບມ, ບໍ ແອມ ແບມ, ປໍ ແອມ ແປມ, ປໍ ແອມ ແປມ, ຜໍ ແອມ ແຜມ, ຜໍ ແອມ ແຜມ, ຝໍ ແອມ ແຝມ, ຝໍ ແອມ ແຝມ, ພໍ ແອມ ແພມ, ພໍ ແອມ ແພມ, ຟໍ ແອມ ແຟມ, ຟໍ ແອມ ແຟມ, ມໍ ແອມ ແມມ, ມໍ ແອມ ແມມ, ຢໍ ແອມ ແຢມ, ຢໍ ແອມ ແຢມ, ລໍ ແອມ ແລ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 ມ, ວໍ ແອມ ແວມ, ວໍ ແອມ ແວມ, ຫໍ ແອມ ແຫມ, ຫໍ ແອມ ແຫມ, ອໍ ແອມ ແອມ, ອໍ ແອມ ແອມ, ຮໍ ແອມ ແຮມ, ຮໍ ແອມ ແຮມ, ຫງໍ ແອມ ແຫງມ, ຫງໍ ແອມ ແຫງມ, ຫຍໍ ແອມ ແຫຍມ, ຫຍໍ ແອມ ແຫຍມ, ໜໍ ແອມ ແໜມ, ໜໍ ແອມ ແໜມ, ໝໍ ແອມ ແໝມ, ໝໍ ແອມ ແໝມ, ຫຼໍ ແອມ ແຫຼມ, ຫຼໍ ແອມ ແຫຼມ, ຫວໍ ແອມ ແຫວມ, ຫວໍ ແອມ ແຫວມ, ກໍ ແອມ ແກມ, ຂໍ ແອມ ແຂມ, ຄໍ ແອມ ແຄມ, ງໍ ແອມ ແງມ, ຈໍ ແອມ ແຈມ, ສໍ ແອມ ແສມ, ຊໍ ແອມ ແຊມ, ຍໍ ແອມ ແຍມ, ດໍ ແອມ ແດມ, ຕໍ ແອມ ແຕມ, ຖໍ ແອມ ແຖມ, ທໍ ແອມ ແທມ, ນໍ ແອມ ແນມ, ບໍ ແອມ ແບມ, ປໍ ແອມ ແປມ, ຜໍ ແອມ ແຜມ, ຝໍ ແອມ ແຝມ, ພໍ ແອມ ແພມ, ຟໍ ແອມ ແຟມ, ມໍ ແອມ ແມມ, ຢໍ ແອມ ແຢມ, ລໍ ແອມ ແລມ, ລໍ ແອມ ແລມ, ວໍ ແອມ ແວມ, ຫໍ ແອມ ແຫມ, ອໍ ແອມ ແອມ, ຮໍ ແອມ ແຮມ, ງໍ ແອມ ແງມ, ຫຍໍ ແອມ ແຫຍມ, ໜໍ ແອມ ແໜມ, ມໍ ແອມ ແມມ, ລໍ ແອມ ແຫຼມ, ວໍ ແອມ ແຫວມ. ແລະ ແລະ ບົດຮຽນຂອງເຮົາສຳລັບສະຫຼະແອມໃນມື້ນີ້ກໍຈົບພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ຖ້າຖືກໃຈວິດີໂອນີ້ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.